ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນໄຊຊະນະມະຫາສົງຄາມປ້ອງກັນປິຕຸພູມຂອງປະຊາຊົນຣັດເຊຍຄົບຮອບ 80 ປີ ໃນປີ 1945 ຫາ 2025 ສະຖານທູດຣັດເຊຍປະຈຳລາວໄດ້ຈັດກິດຈະກຳລະນຶກເຖິງເຫດການສຳຄັນ ແລະ ມີຄວາມໝາຍຄວາມສຳຄັນຂອງວັນດັ່ງກ່າວ. ຕອນເຊົ້າວັນທີ 9 ພຶດສະພາ ທີ່ສະຖານທູດສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງ 9 ພຶດສະພາ ວັນໄຊຊະນະສົງຄາມປ້ອງກັນປິຕຸພູມອັນຍິ່ງໃຫຍ່ ໂດຍການເຂົ້າຮ່ວມຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ມີບັນດາທູດພັນທະມິດ, ພະນັກງານຂອງສະຖານທູດຣັດເຊຍປະຈຳລາວ ແລະ ແຂກຖືກເຊີນ. ທ່ານ ວລາດີເມຍ ກາລິນິນ ເອກອັກຄະລັດຖະທູດຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວວ່າ ວັນທີ 9 ພຶດສະພາ ເປັນວັນໄຊຊະນະສົງຄາມຮັກຊາດອັນຍິ່ງໃຫຍ່ ຄົບຮອບ 80 ປີ, ຖືເປັນວັນສຳຄັນທີ່ຊາວຣັດເຊຍທຸກຄົນລະນຶກເຖິງຄຸນງາມຄວາມດີຂອງປະຊາຊົນນັກຮົບນິລະນາມ ຜູ້ທີ່ມີຊື່ສຽງ, ລວມທັງບັນພະບຸລຸດຣັດເຊຍທີ່ໄດ້ອຸທິດຕົນໃນການປົກປ້ອງປິຕຸພູມ ແລະ ຕໍ່ສູ້ຕ້ານກັບລັດທິນາຊີເພື່ອຜົນປະໂຫຍດຂອງປັດຈຸບັນ ແລະ ອະນາຄົດທີ່ດີກວ່າສຳລັບມວນມະນຸດຊາດ. ວັນທີ 9 ພຶດສະພາ ວັນໄຊຊະນະໃນສົງຄາມປ້ອງກັນປິຕຸພູມອັນຍິ່ງໃຫຍ່ ປີ 1941 ຫາ 1945 ເປັນວັນພັກແຫ່ງຊາດທີ່ມີການສະເຫຼີມສະຫຼອງຢູ່ປະເທດຣັດເຊຍ ດ້ວຍຫຼາຍກິດຈະກຳ, ໜຶ່ງໃນນັ້ນມີກິດຈະກຳທີ່ມີຊື່ວ່າ ກອງພັນອະມະຕະ ດ້ວຍການເດີນຂະບວນຂອງຜູ້ຄົນທີ່ຖືຮູບພາບຍາດພີ່ນ້ອງຂອງຕົນທີ່ໄດ້ເຂົ້າຮ່ວມພາລະກິດໃນສົງຄາມປ້ອງກັນປິຕຸພູມອັນຍິ່ງໃຫຍ່ ແລະ ພ້ອມດຽວກັນນັ້ນ ໄດ້ມີການວາງພວງມາລາ ແລະ ສໍດອກໄມ້ຢູ່ບັນດາອະນຸສາວະລີແຫ່ງກຽດສັກສີຂອງທະຫານ, ອະນຸສອນສະຖານ ແລະ ສຸສານ ເປັນສັນຍະລັກແຫ່ງຄວາມຊົງຈຳ, ການເຊື່ອມໂຍງລະຫວ່າງຮຸ່ນຄົນ, ທັງເປັນການອຸທິດແກ່ການຕໍ່ສູ້ຂອງປະຊາຊົນໂຊວຽດ ເພື່ອອິດສະຫຼະພາບ ແລະ ຄວາມເປັນເອກະລາດຂອງຕົນ. Более 50 официальных делегаций различных стран, включая делегацию во главе со специальным посланником президента Лаоса, министром иностранных дел товарищем Фомвиханом. ທ່ານທູດໄດ້ກ່າວຂອບໃຈມາຍັງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ປະກອບສ່ວນໃນງານວັນໄຊຊະນະຄົບຮອບ 80 ປີ ໂດຍມອບລົດຖັງເຕ້ 34 ແຕ່ສະໄໝສົງຄາມກອບກູ້ຊາດລາວ ແລະ ຂອບໃຈກອງທັບປະຊາຊົນລາວທີ່ປະກອບສ່ວນໃນຂະບວນການເດີນສະໜາມ ເພື່ອສະເຫຼີມສະຫຼອງວັນໄຊຊະນະປີນີ້ ຢູ່ນະຄອນຫຼວງມົສກູ ສະຫະພັນຣັດເຊຍ.